ພີ່ນ້ອງເອີຍ ບໍ່ແມ່ນແນວລະ. ພໍດີອັນທ່ານໝໍເພິ່ນມາເຊັກຕື່ມເນາະ ເພາະວ່າເພິ່ນຢາກໃຫ້ລະອຽດຕື່ມ ເພິ່ນວ່າລໍຖ້າຕື່ມມື້ໜຶ່ງ ບາງເທື່ອກໍຊິໄດ້ເມືອ ບາງເທື່ອກໍຊິບໍ່ໄດ້ເມືອເທື່ອມື້ນີ້ນະ. ເບິ່ງນີ້ ເປັນແນວນີ້ເດ້. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ມື້ນີ້ກໍເປັນອີກພາລະກິດໜຶ່ງທີ່ບ່າວບຸນນຳໄດ້ອອກຕະຫຼາດພີ່ນ້ອງເອີຍເນາະ. ອອກຕະຫຼາດມາຫາຈັ່ງຊີ້ແຫຼະ ເຊົ້າສວຍແລງພີ່ນ້ອງເອີຍເນາະ. ທັນຖ່າຍກໍຖ່າຍໄປພີ່ນ້ອງ ວິດີໂອ ເພາະວຽກຫຼາຍໂພດເນາະ. ຖືວ່າຊຳລະເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ. ຄ່ຳນີ້ກໍຖືກຢູ່ 180,000 ກີບພີ່ນ້ອງເອີຍເນາະ. ບ່າວບຸນນຳກໍໄດ້ໄປຊຳລະໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ບ່າວບຸນນຳຈະເອົາໃຫ້ເບິ່ງພີ່ນ້ອງເອີຍ. ຊຳລະເປັນທີ່ຮຽບຮ້ອຍລະ 180,000. ພີ່ນ້ອງເອີຍ ບາງຄາບກໍ 200,000 ປາຍ ມື້ວານຄາບແລງ 200,000 ປາຍ. ໂດຍ ສຳເລັດແລ້ວເນາະພໍ່ເນາະ ລູກໂອນໃຫ້ແລ້ວເນາະ. ໂອນໃຫ້ແລ້ວເດີແມ່ເດີ. ຂອບໃຈ ເພາະວ່າໄປໂອນຫາລູກສາວເພິ່ນ. ໂດຍ ຂອບໃຈແມ່. ໂດຍ ໂດຍ ເດີລູກ ເດີນທາງກັບກ່ອນ. ໂດຍ ໂດຍ ຂອບໃຈແມ່ເຊັ່ນກັນ. ພີ່ນ້ອງເອີຍ ໄປ ອັນນີ້ກໍເອົາໄວ້ນອກກ່ອນເນາະ. ໂອ້ໂທ້ ເຄື່ອງກໍບໍ່ໄດ້ຊັກພີ່ນ້ອງເອີຍ. ລູກຍະ ມື້ນີ້ເອົາເປັນປາດຸກ ປີ້ງປາດຸກໃຫຍ່ໃຫ້ເຂົາເລີຍພີ່ນ້ອງເອີຍ. ເພາະວ່າປານິນປາຫຍັງກໍກິນຫຼາຍລະ. ຂອບອົກຂອບໃຈເດີທຸກທ່ານທີ່ມີສ່ວນຮ່ວມໃນການບໍລິຈາກເນາະ. ບໍ່ວ່າໜ້ອຍຫຼືວ່າຫຼາຍພີ່ນ້ອງເອີຍ. ມີຫຼາຍໆທ່ານເນາະ ຊ່ວຍອຸ້ມຊູຊຸກຍູ້ຊ່ວຍເຫຼືອພີ່ນ້ອງເອີຍ. ຂໍໃຫ້ເປັນກ້ອນບຸນ ຂໍໃຫ້ເປັນອານິສົງ ເປັນຜົນບຸນອັນຍິ່ງໃຫຍ່ ໄປຄ້ຳໄປສູ່ຄອບຄົວຂອງທຸກໆທ່ານເນາະ. ບໍ່ວ່າຈະຢູ່ໃສ ຢູ່ໃສ ຢູ່ທາງນອກທາງໃນ ຢູ່ໃນ ແລະ ຕ່າງປະເທດພີ່ນ້ອງເອີຍ. ຂໍໃຫ້ທຸກທ່ານນັ້ນລ່ຳລວຍກັນ ຢູ່ດີມີແຮງ ມີຄວາມສຸກຄວາມຈະເລີນເນາະ. ມີສຸຂະພາລະອະນາໄມອັນສົມບູນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ກິນຢ່າໄດ້ບົກ ຈົກຢ່າໄດ້ແຫ້ງ ເຄາະເຂັນເຫັນນາມ ແນວບໍ່ດີແນວບໍ່ງາມກໍຂໍໃຫ້ຕົກໄປນຳໄຟ ຂໍໃຫ້ໄຫຼໄປນຳນ້ຳ. ນັບແຕ່ນີ້ເມືອໜ້າຂໍໃຫ້ມີແຕ່ສິ່ງດີໆເກີດຂຶ້ນກັບຄອບຄົວທຸກໆທ່ານ ບໍ່ວ່າຈະເປັນການງານການເງິນ ຂໍໃຫ້ເຕີບໂຕ ຂໍໃຫ້ເຂັ້ມແຂງ ຂໍໃຫ້ລ່ຳລວຍ ລວຍເທົ່າໃດໃຫ້ລວຍຂຶ້ນຕື່ມ ຊ່ວຍເຫຼືອພີ່ນ້ອງເຜົ່າຕ້ອງເຫຼືອງ ແລ້ວກະຊ່ວຍເຫຼືອບ່າວບຸນນຳເນາະ ໃນຄັ້ງນີ້ ແລ້ວກະທຸກໆຄັ້ງທີ່ຜ່ານມາ ກໍຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເນາະ. ໄປພີ່ນ້ອງ ບາດນີ້ໄປພົບກັນຢູ່ໂຮງໝໍ ກິນເຂົ້າກິນນ້ຳກັນເນາະ. ບ່າວບຸນນຳກໍນອນໃນລົດພີ່ນ້ອງເອີຍ ມັນ ຄົນນ້ອຍກໍໄຫ້ພີ່ນ້ອງເອີຍ ໄຫ້ດຸກັບປານນັ້ນ. ຄືວ່າເດັກນ້ອຍເນາະ ແຄ້ນແຕ່ບ່າວເຟືອງເປັນຜູ້ດູແລເບິ່ງແຍງຖ້າ ຊັ້ນນີ້ແຍ່ມາກເລີຍພີ່ນ້ອງເອີຍ. ເອົາລົດໄປຈອດທາງຫຼັງກ່ອນ. ລອງລຸ້ນເບິ່ງວ່າມື້ນີ້ທ່ານໝໍເພິ່ນຊິໃຫ້ອອກ ຫຼື ຊິໃຫ້ກັບເນາະ. ຖ້າອາການຄົນນ້ອຍເປັນໜັກ ເຮົາກໍຊິໄດ້ສົ່ງຂຶ້ນແຂວງຕໍ່ເດ້ພີ່ນ້ອງເອີຍເນາະ. ນີ້ຫ້ອງພັກຫ້ອງນີ້ນີ້ເນາະ. ແຕ່ວ່າມາຈອດລົດທາງຫຼັງນີ້ກ່ອນ ບ່ອນຮົ່ມກ່ອນ. ອັນນີ້ທາງຫຼັງເປັນເຮືອນຄົວພີ່ນ້ອງເອີຍ. ໂອເຄ ໄດ້ມາຈອດຈອງແລ້ວມື້ນີ້ ຄືນນອນນີ້ແຫຼະພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງເນາະ. ພີ່ນ້ອງເອີຍເນາະ. ແມ່ລູກ ລູກຢອງລູກ ກິນເຂົ້າແມ່ລູກ. ໃຫ້ອ້າຍເຟືອງ ອ້າຍເຟືອງວ່າຢອກວ່າຈັ່ງໃດ? ບໍ່ຢອກຊື່ ໆ ນີ້. ໂອ້ ລູກ ໄປລູກ ກິນເຂົ້າ ມາກິນເຂົ້າອີ່ພໍ່ໄປ. ກິນເຂົ້າແລ້ວ ເຮົາເມືອກ່ອນບັດນີ້ໄປ ເພິ່ນເຮົາເມືອແລ້ວໄປ. ໂອ້ ເກັ່ງໆ ເຮົາເມືອ ເຮົາຂີ່ລົດເມືອ. ນີ້ໆ ອີ່ພໍ່ຊື້ນີ້ມາຕ້ອນ. ນີ້ໆ ລູກ ເຫັນບໍ່? ນີ້ ມາກິນນຳກັນ. ສັ່ງໄຂ່ບໍ່? ນີ້ລູກ ໄຂ່ໃຫ້ພໍ່ກິນນະ. ນີ້ໆ ກິນນຳກັນລູກໄປ. ນີ້ ເຫັນບໍ່ ລູກເຫັນບໍ່? ນີ້ ນ້ຳດື່ມກ່ອນ ນ້ຳນີ້ກ່ອນໄປ. ອ້າວ ຍັງນ້ຳມູກຢູ່. ເປັນຈັ່ງໃດ ຫຍອກກັນຫຍັງ? ເຂົາວ່າ ອາຍົງ ເຮົາໄປວຽງ ຈະໄປບໍ່ໄປ ບໍ່ຕ້ອງໄປ ໄຫ້ແລ້ວ ໄຫ້ແລ້ວ. ພໍ່ຫຍອກຊື່ໆ ລູກ. ເອົາລູກໄປ ມາເອົາໄຂ່ນີ້ລູກ ອັນໄຂ່ນີ້ພໍ່ ດຽວກິນນຳກັນ. ນີ້ໆ ຢ່າໄປຮູ້ລະ ບັດນີ້ຫຍອກນຳບໍ່ຫຍອກ ເຂົາຫົວເຂົາຢາກໄປນຳເຮົາແລ້ວ ໄປຫຍອກຊະນະ ເນາະ. ມັກ ກໍຖືວ່າກິນເຂົ້າກິນນ້ຳແລ້ວກໍຊິໄດ້ອອກໂຮງໝໍພີ່ນ້ອງເອີຍເນາະ. ກຽມແຂນໄດ້ອອກ ໄປພຸ້ນ ເອົາໄປຕົ້ມຢາກິນ ແລ້ວກະເລື່ອງລູກຫັ້ນ ເຮົາຈະໄດ້ພັນເນາະ ເຮົາຈະໄດ້ພັນແປງ. ບໍ່ເປັນຫຍັງຕິພີ່ນ້ອງ ເບິ່ງສ່ຳນີ້ ເບິ່ງເອົາໜ້ານາງລີເອົາເດ້ເນາະ. ນາງລີເບິ່ງ ບໍ່ເປັນຫຍັງເດີ. ໄປ ເຮົາໄປຕົ້ມຢາໃສ່ເນາະ. ໄປຕົ້ມຢາກິນ. ພີ່ນ້ອງແຂງແຮງລະ ບໍ່ໄຂ້ລະ ຈະໄດ້ກຽມເຄື່ອງກຽມຫຍັງ ຊຳລະເງິນຊຳລະຄຳຫຍັງຕ່າງ. ໂອ້ຍ ຂອບອົກຂອບໃຈທຸກທ່ານເນາະ ທີ່ເປັນຫ່ວງເປັນໃຍພີ່ນ້ອງເອີຍ. ນີ້ ພີ່ນ້ອງເນາະ ພີ່ນ້ອງເອີຍ ບໍ່ແມ່ນແນວລະ ພໍດີອັນທ່ານໝໍເພິ່ນມາເຊັກຕື່ມເນາະ ເພາະວ່າເພິ່ນຢາກໃຫ້ລະອຽດຕື່ມ ເພິ່ນວ່າລໍຖ້າຕື່ມມື້ໜຶ່ງ ບາງເທື່ອກໍຊິໄດ້ເມືອ ບາງເທື່ອກໍຊິບໍ່ໄດ້ເມືອເທື່ອມື້ນີ້ນະ. ເບິ່ງນີ້ ເປັນແນວນີ້ເດ້. ພໍ່ລູກໄດ້ກິນເຂົ້າໝົດແລ້ວບໍ່? ໂອ້ ລູກ ແກະ ຢ່າສຸແກະຖິ້ມນັ້ນນະລູກ ມັນອ້ວຍລູກ. ແກະໃສ່ຖົງຢາງໄວ້ ແກະໃສ່ຖົງຢາງໄວ້. ຢ່າຖິ້ມຫັ້ນ ເຂົາວ່າຫັ້ນກໍ ເຂົາບໍ່ໃຫ້ຖິ້ມກໍ. ໃຫ້ຖິ້ມໃສ່ຖົງຢາງແລ້ວ ເຮົາໄປຖິ້ມໃນກະຕ່າຂີ້ເຫຍື້ອນີ້ ໃນກະຕ່ານີ້ກໍມີ ໃຫ້ລູກໄວ້. ນີ້ ອັນນີ້ນະ ກວາດອອກເດ້ ເບິ່ງ ກວາດອອກເດ້ ນີ້ ເພິ່ນມາເພິ່ນດ່າກໍ ໃຫ້ມັນສະອາດເດ້ລູກ. ອັນນີ້ພວກເຮົາກໍຊິ ນີ້ ແຂນກະດີ້ນໄດ້ທຸກຢ່າງປົກກະຕິ ຕັ້ງແຕ່ແຂ້ງນີ້ພີ່ນ້ອງເນາະ. ແຂນແທ້ ຕັ້ງແຕ່ນີ້ຂຶ້ນປົກກະຕິ ມີແຕ່ຂາ ຂາພັບ ແລ້ວເຮົາຊິໄປເອົາຕົ້ມຢາເນາະ ຕົ້ມຢາພື້ນເມືອງເຮົາຫັ້ນ ອາບໃຫ້ພີ່ນ້ອງເອີຍ ອາບໃຫ້ ແລ້ວກໍຊິໄປແກ້ກົ້ນອັນນັ້ນເດ້ ແກ້ກົ້ນອັນ ຕອນອັນບັກໄລ່ມັນລັກຂາໄກ່ຫັ້ນນະ ມັນໄປພັບແບບນີ້ກໍ ຕອນສາວລີມານແລ້ວຕົ້ມແລ້ວລັກກິນແລ້ວພັບແບບນີ້ແມ່ນບໍ່ ບັກໄລ່ ພັບນັ້ນເນາະລີ ມັນຂາໄກ່ມັນພັບແນວນີ້ເນາະ ເພາະວ່າ ອີຫຍັງຫັ້ນ ເຮົາເກີດບໍ່ໄດ້ພັບເຮັດນີ້ງາມ ເນີ ອີເຕົ້າຫັ້ນກໍງາມ ອີຈອມເນີ ອີຈອມກໍງາມ ໄອ້ບຸນນຳເນີ ກິນກໍງາມ. ເອີຍ ເນາະ ແມ່ພີ່ນ້ອງເອີຍ ປີນໄປທາງຫຼັງ ຢ່າມັນເນາະນ້ອງເນາະ. ຊິໄດ້ລໍຖ້າທາງທ່ານໝໍເພິ່ນມາກວດກາອີກຕື່ມເນາະພີ່ນ້ອງເອີຍ ເພາະວ່າກຽມເຄື່ອງຊິອອກລະ. ມາເບິ່ງລາວ ເພິ່ນມາກວດຕື່ມພີ່ນ້ອງເນາະ ເພິ່ນມາກວດຕື່ມແລ້ວກໍເລີຍວ່າ ຂໍໃຫ້ເບິ່ງຕື່ມໜ້ອຍໜຶ່ງກ່ອນ ເພາະເຮົາຕ້ອງໃຫ້ມັນແນ່ນອນທີ່ສຸດ ຈັ່ງຊີ້ແຫຼະພີ່ນ້ອງ ອາການເນາະ ເບິ່ງເອົາ ຕີນເປັນອັນນີ້ແຫຼະພີ່ນ້ອງເອີຍ. ໄປເອົາຕົ້ມຢາໃສ່ແລ້ວກໍຄ່ອຍດັດ ຄ່ອຍອາບ ດີເນາະ. ດີ ດີ ແນວໃດກໍດີ. ປາດໂທ້ ພີ່ນ້ອງເອີຍ ເກີດທາງຄໍພີ່ນ້ອງ ບໍ່ໄດ້ເກີດຫົວລຸ່ມ. ເອົາຕີນອອກເນາະ ຕີນລຸ່ມ. ຕອນອັນອີ່ພໍ່ກັບອັນພໍ່ເຟືອງເກີດລູກ ອັນລູກຢູ່ໃນລົດເນາະ ບໍ່ແມ່ນນະ ບໍ່ ນັ່ງຢູ່ໃນຫັ້ນເນາະ. ບໍ່ ສອງຄົນນັ່ງຢູ່ໃນ ເອີ ເຟືອງ ແລ້ວອີ່ຈອມອອກມາຂ້າງນອກ ຢູ່ຂ້າງນອກ. ເອີ ແມ່ນນະ ຢູ່ມັນເດີ ເບິ່ງມັນເດີ ແວ່ນບາງ. ເອີ ແວ່ນບາງ ເອີ ເຫັນກັນແມ່ນບໍ່? ລືມໃຫ້ອັນລູກມຸກຈັບກອງໃຫ້ເນາະ ຕອນນັ້ນເນາະ ຢູ່ທາງໃນຈັບກອງຍົວໃຫ້ກໍໄດ້ເນາະ. ເປັນວິນາທີຊີວິດຂະໜາດເລີຍພີ່ນ້ອງເອີຍ. ແຕ່ພວກເຮົາກໍຜ່ານພົ້ນໄປໄດ້ພີ່ນ້ອງເອີຍ. ລໍເບິ່ງອັນນັ້ນແຫຼະພີ່ນ້ອງເນາະ ລໍເບິ່ງທາງແພດເພິ່ນມາກວດກາກ່ອນເນາະ. ຕອນນີ້ທາງອ້າຍເຟືອງເພິ່ນກະປ້ອນແຂນແດ່ ນ້ຳນົມເປັນສະກະໂອເຄ ເລີ່ມອອກແລ້ວ. ໄປພຸ້ນແລ້ວກໍໄປຕົ້ມຢາກິນຕື່ມ. ເອີ ຕົ້ມຢາກິນ. ຂອບໃຈເດີອ້າຍເຟືອງເດີ ທີ່ມາດູແລນຳນ້ອງເດີ. ແນ່ ຖືວ່າອ້າຍເຟືອງນີ້ຍັງເປັນຜູ້ໃຫຍ່ບໍ່ເຕັມຕົວເທື່ອເດ້ ຍັງເປັນເດັກນ້ອຍຢູ່ເດ້ນີ້ ຊິເວົ້າໃຫ້ຟັງເດີ. ມານີ້ ອ້າຍເຟືອງ ເປັນຫຍັງເຈົ້າຈຶ່ງເປັນເດັກນ້ອຍ? ມານີ້ ຂ້ອຍຈະເວົ້າໃຫ້ຟັງ ມານີ້ ມານີ້ ເຈົ້າ ແລ້ວຂ້ອຍຈະຖາມເຈົ້າວ່າເປັນຫຍັງ ເອົາ ລາວວ່າບ່າວບຸນນຳຈະເວົ້າຖືກບໍ່ ພີ່ນ້ອງເອີຍ ລອງເບິ່ງເນາະ. ເຫັນມາໝໍຢູ່ແລ້ວວ່າ ດຽວນີ້ເອົາ ອັນທີ່ວ່າເປັນເດັກນ້ອຍ ດຽວນີ້ມີສອງອັນ ແມ່ນຫຍັງເປັນເດັກນ້ອຍ ເອົາ? ອ້າວ ບໍ່ຊ່າງຕອບ ໄດ້ ຂ້ອຍຊິຕອບ ຄັນຜິດຂໍໂທດເນາະ. ໂດຍ ອັນທີໜຶ່ງ ຍິ້ມມາ ນີ້ ແຂ້ວບໍ່ທັນປົງເທື່ອ ນີ້ ອັນທີສອງມາ ນີ້ ນຸ່ງເສື້ອກໍບໍ່ເປັນເທື່ອ ນຸ່ງເສື້ອທັງປີ້ນ ນີ້ ເຫັນບໍ່? ແມ່ນ ແນ່ ທັງປີ້ນເດ້ນີ້ ເບິ່ງເດ້ ໂອ້ ນຸ່ງມື້ຄືນນີ້ ໃສ່ອັນຜ້ານີ້ຄືກັນ ມັກໃສ່ແຕ່ທາງກົ້ນແນວນີ້. ອັນນີ້ຖືກແລ້ວ ມີສອງອັນເດີ ມື້ນີ້ເປັນເດັກນ້ອຍນະ ນຸ່ງເສື້ອທັງປີ້ນນີ້ເດ້ ພີ່ນ້ອງເອີຍ. ອັນໄອ້ນ້ອຍໄຫ້ແລ້ວ ຂ້ອຍພາລາລຸກນຸ່ງ. ມີສອງ ກັບເຮົານອນໃນຕຽງຫັ້ນ ມີສອງຢ່າງທີ່ເປັນເດັກນ້ອຍ. ເນີ ເນີ ພີ່ນ້ອງເວົ້າຢອກເວົ້າມ່ວນກັນເນາະ ຢ່າຖືສາເດີ. ເຮົາຕ້ອງ ເຮົາພາວະຜູ້ນຳ ເຮົາກໍຕ້ອງໃຫ້ກຳລັງໃຈທຸກຄົນ ພີ່ນ້ອງເອີຍເນາະ. ມີໃຫ້ກຳລັງໃຈ ມີຄອຍບອກຄອຍສອນກັນຈັ່ງຊັ້ນແຫຼະ ພີ່ນ້ອງເອີຍ. ເອົາໄວ້ເຮົາໄປກິນຢູ່ບ້ານ ບໍ່ໄດ້ໄປ ບໍ່ໄດ້ໄປ ວ່າໄປຊື້ກິນຢູ່ບ້ານ ໄປຊື້ກ່ອນ. ແຄ່ນແດ່ເນາະ ມີ ປັດໂຕ ໂດ ພີ່ນ້ອງເອີຍ. ແລ້ວບ່າວນັ້ນຈະເລົ່າເລື່ອງໃຫ້ຟັງວ່າເປັນຫຍັງມັນຈຶ່ງເປັນແບບນີ້ເນາະ. ຕີນນີ້ພັບຂຶ້ນໝົດເດ້ ຕ້ອງແປງໄດ້ ບ່າວນັ້ນຕ້ອງຫາທາງໃຫ້ໄດ້. ຈະເອົາຫຍັງຫາ ເລື່ອງເກາະ ມ້ຽງ ໄປຊື້ແມ່ເຂົາຂາຍບໍ່ຄືໄດ້. ເອົາເງິນ 400,000 ເອົາໝົດຊະ ເອົາເງິນ 400,000 ມາ ເອົາ ມີຄວາມສຸກເດ້ພີ່ນ້ອງເອີຍ ເປັນບາດກ້າວທີ່ສຳຄັນທີ່ສຸດເລີຍ. ລໍຖ້າຕໍ່ໄປເນາະພີ່ນ້ອງເນາະ ລໍຖ້າເບິ່ງວ່າເຮົາຈະໄດ້ອອກຫຼືບໍ່ໄດ້ອອກເນາະພີ່ນ້ອງເອີຍ. ໂອ້ຍ ດີໃຈວ່າຊິໄດ້ອອກມື້ນີ້ຢູ່. ພີ່ນ້ອງເອີຍ ແລ້ວໆກໍຖືວ່າ ທ່ານໝໍເພິ່ນມາກວດເບິ່ງ ເອົາໄປຈັກແສນໜຶ່ງກ່ອນ. ທ່ານໝໍມາກວດເນາະ ກວດແລ້ວກໍມີໃບສັ່ງຢາຕື່ມ. ຢາກເມືອ ຢາກເມືອລະນີ້ ຢາກເມືອລະ. ອົດທົນລູກແດ່ ອັນພໍ່ເພິ່ນມາກວດຢາ ອັນຄົນນ້ອຍເຮົາຍັງໄດ້ໃສ່ຢາຕື່ມ. ອົດທົນກ່ອນເນາະ ອົດທົນກ່ອນເນາະ ເພາະວ່າເບິ່ງແລ້ວນີ້ຄືຊິບໍ່ໄດ້ເມືອພີ່ນ້ອງເອີຍ ເພາະຍັງໄດ້ໃສ່ຢາຕື່ມ. ພີ່ນ້ອງເອີຍເນາະ ກະຈະວ່າຈັ່ງຊັ້ນແຫຼະ ຈຳເປັນແຫຼະ ເພາະວ່າມັນ ເຮົາຢາກເມືອ ແຕ່ວ່າສຸຂະພາບມັນບໍ່ແຂງແຮງ ເຮົາກໍເມືອບໍ່ໄດ້ເນາະ. ເຮົາຕ້ອງເບິ່ງໃຫ້ມັນດີໆກ່ອນເນາະອ້າຍເນາະ ວ່າເພິ່ນໃຫ້ເມືອເຮົາຈຶ່ງເມືອ ເພິ່ນບໍ່ໃຫ້ເມືອເຮົາກໍບໍ່ເມືອເດ້ພີ່ນ້ອງເອີຍ. ເພາະວ່າຈັ່ງຊີ້ແຫຼະ ດີແຫຼະ ຖ້າເປັນຫຍັງເຮົາກໍໃຫ້ມັນໄດ້ເຖິງມືແພດມືໝໍ ຄັນເຮົາໄປພຸ້ນມັນບໍ່ຊ່າງເຮັດໄດ້ ເຮົາກໍໄດ້ ເພາະວ່າມັນຈຳເປັນຕ້ອງໄດ້ປະຕິບັດຕາມ ໄກເດ້ ແມ່ນ ໄກພີ່ນ້ອງເອີຍ. ອົດທົນເນາະ ສາວລີເນາະ ໃຫ້ລູກເຮົາດີກ່ອນເນາະ. ອົດທົນ ອົດທົນແດ່. ພີ່ນ້ອງເອີຍເນາະ ກໍຖືວ່າຕົກລົງວ່າພວກເຮົາຈະບໍ່ໄດ້ກັບເທື່ອເນາະ. ຕິດຕາມເບິ່ງອາການຕອນຕໍ່ໄປ. ຖືວ່າສາວລີປົກກະຕິແລ້ວ ຍັງແຕ່ລູກນ້ອຍ ຖືວ່າຍັງບໍ່ແຂງແຮງເນາະ ຈະໄດ້ໃສ່ຢາຕໍ່. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.